ຜ່ານການຝຶກອົບຮົມໃນຄັ້ງນີ້, ຂ້າພະເຈົ້າໄດ້ຮຽນຮູ້ ແລະ ເຂົ້າໃຈຕໍ່ເນື້ອໃນບາງມາດຕາຂອງກົດໝາຍວ່າດ້ວຍທີ່ດິນ, ໂດຍສະເພາະແມ່ນວິທີການແກ້ໄຂບັນຫາ ແລະ ຂໍ້ຂັດແຍ່ງທີ່ເກີດຂຶ້ນຢູ່ຕາມບ້ານ, ວິທີການຮັບມືກັບຂໍ້ຂັດແຍ່ງທີ່ມີຄວາມຫຍຸ້ງຍາກສັບສົນ. ທີ່ດີໃຈທີ່ວ່າທາງໂຄງການເນາະ ໃຫ້ການບໍລິການຂໍ້ມູນສາທາລະນະ ແລະ ສ້າງຄວາມຮູ້ໃຫ້ແກ່ຊຸມຊົນທີ່ມີຄວາມບອບບາງໃນ ສປປ ລາວ ໄດ້ມາຝຶກອົບຮົມໃຫ້ແກ່ຂ້າພະເຈົ້າໃນນາມເປັນພະນັກງານລັດ ມາຊ່ວຍໃນການເຮັດວຽກໃນຄັ້ງນີ້ເນາະ ເພື່ອປະຕິບັດວຽກຕົວຈິງ. ກໍເປັນຕົ້ນກໍເຊັ່ນ ໄດ້ມີໂອກາດທີ່ວ່າໄດ້ໄປຝຶກອົບຮົມໃຫ້ໜ່ວຍໄກ່ເກ່ຍຢູ່ຂັ້ນບ້ານພວກເຮົາ ຖືວ່າມາຊ່ວຍວຽກພວກເຮົາ ວຽກງານທີ່ດິນນີ້ຖືວ່າຊ່ວຍໄດ້ຫຼາຍເນາະ. ບ້ານຈະມີຄວາມສະຫງົບດີ ຕ້ອງມີຄະນະໜ່ວຍໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ. Muab ntsia peb tuaj kawm tau muaj peb hnub los no kuj yog paub me ntsis me ntsis thiab los mas. Tej nyuag uas Colombia khoom uas kov maim no me ntsis me ntsis ntawd lawv kuj qhia kuj nkag siab ib nrab thiab. Muab ntsia kuj zoo thiab, zoo rau qhov zoo siab hais tias muaj khoo kas tuaj pab xeem peb nais voos khab naj kaij khiaj los yog ອາສາສະໝັກ khab npab, kuj yog paub muaj ib txoj kev uas no ib nyuag paub thaiv ib ruam tom ntej me thiab. Ho peb los yeej muab ntsia raws li yav tag yog tsis tuaj yeej tsis paub thiab yom. Tab sis peb tuaj li no ces tuaj kawm li no ces muab ntsia kuj yog qhov paub kuj ntau lawm. Muab thiaj xawj rau yav tag ces yeej yog no paub dua lawm, pom kev zog no hais. ໜ່ວຍງານເນາະ ທີ່ໄດ້ລົງມາເຮັດວຽກເນາະ ປະຊາຊົນກໍໃຫ້ມີຄວາມຮ່ວມໄມ້ຮ່ວມມືເນາະ. ຈາກນີ້ໄປເນາະ ປະຊາຊົນກໍຊິມີການເຂົ້າໃຈເນາະ ທາງດ້ານຂໍ້ຂັດແຍ່ງເນາະ ທາງດ້ານຂໍ້ຂັດແຍ່ງທີ່ດິນ ຂໍ້ຂັດແຍ່ງອັນຕ່າງໆເນາະ ພາຍໃນຄອບຄົວ ຫຼື ພາຍໃນບ້ານເນາະ ກໍຊິມີການຫຼຸດຜ່ອນເນາະ. ຂໍຂອບໃຈເນາະ. Zoo siab uas nej tuaj qhia txog txoj kev paub ntau ntau tsav ntau yam kawg nkaus li rau peb txhua leej txhua tug, tshwj xeeb tshaj ib tug yog kuv thiab, es kuv ho tau coj mus khaws. Ib qho yus yog ib tug neeg siab ceev tas zog thiab, tiam sis nej kuj tuaj qhia no ces kuj ua rau yus txawj ua tau lub siab ntev thiab. Vam tias lwm zaus nej tseem rov tuaj dua es tuaj qhia tej yam zoo tshaj no rau peb, muaj nqis kawg nkaus li os. Tej yam uas peb yeej tsis tau paub li, tiam sis nej kuj tau tuaj qhia peb txog ntawm tej niag kev uas sib txeeb khoom na yom, piv li sib txeeb teb li no, sib txeeb ub sib txeeb no tej no ces nws kuj yog ib qho uas zoo kawg nkaus li.ແຕ່ຜ່ານການຝຶກອົບຮົມໄລຍະຜ່ານມານີ້ເນາະ ກໍມີຫຼາກຫຼາຍຫົວຂໍ້ ເປັນຕົ້ນແມ່ນບົດບາດຍິງຊາຍ, ກົດໝາຍ ແລ້ວກໍບົດບາດກ່ຽວກັບຍິງຊາຍ ກ່ຽວກັບການເຂົ້າເຖິງການມີສິດນຳໃຊ້ທີ່ດິນຫັ້ນເນາະ ແລະ ຜ່ານການຝຶກອົບຮົມໄລຍະ 4 ວັນມານີ້ແມ່ນ ກະມີຫົວຂໍ້ໜຶ່ງທີ່ວ່າເຂົ້າໃຈລະອຽດ ແລ້ວກໍຈະແຈ້ງເນາະ ຂອງ ກໍຄືບົດບາດຍິງຊາຍເນາະ ທີ່ຄ່ອນຂ້າງລະອຽດ ແລ້ວກໍຮູ້ເຖິງໄດ້ສິດທິຂອງຄວາມເທົ່າທຽມຂອງຍິງຂອງຊາຍເນາະ. ຈະນຳເອົາບົດຮຽນຄັ້ງນີ້ໄປເຜີຍແຜ່ໃຫ້ກັບທາງຢູ່ຂັ້ນບ້ານ ແລະກໍຂັ້ນຮາກຖານຂອງຕົວເອງຫັ້ນແຫຼະເນາະ ໃຫ້ປາກົດຜົນເປັນຈິງເນາະ. ຂ້າພະເຈົ້າໄດ້ຮຽນຮູ້ຄວາມສະເໝີພາບລະຫວ່າງຍິງຊາຍ ແລະກໍກົດໝາຍກ່ຽວກັບການນຳໃຊ້ທີ່ດິນ ແລະກໍຄວາມສະເໝີພາບລະຫວ່າງການນຳໃຊ້ທີ່ດິນຍິງຊາຍ. ຂ້າພະເຈົ້າຈະນຳຄວາມຮູ້ທີ່ໄດ້ຝຶກອົບຮົມຄັ້ງນີ້ໄປເຜີຍແຜ່ໃນບ້ານ, ໂດຍສະເພາະແມ່ນຄວາມສະເໝີພາບລະຫວ່າງຍິງຊາຍ ແລະກໍກົດໝາຍ. ທາງພໍ່ແມ່ປະຊາຊົນເນາະ ທີ່ໄດ້ມາຮ່ວມໃນການເຜີຍແຜ່ກ່ຽວກັບບົດບາດຍິງຊາຍນີ້ ກໍຖືວ່າເຂົາເຈົ້າກໍມີຄວາມດີໃຈ ເຂົາກໍເຂົ້າມາຢ່າງຫຼວງຫຼາຍຂອງສອງເພດນີ້ເນາະ. ຄືໃນເມື່ອກ່ອນນີ້ ອັນວ່າບົດບາດຍິງຊາຍ ບົດບາດຍິງຊາຍນີ້ ເມື່ອກ່ອນນີ້ເຂົາເຈົ້າກໍຍັງບໍ່ທັນຮູ້. ໃນຄັ້ງນີ້ ທາງທີມງານຂອງແຂວງ ແລະ ເມືອງເນາະ ມາຊີ້ແຈງກ່ຽວກັບບົດບາດຍິງຊາຍມັນມີແນວໃດ ມັນມີສິດສະເໝີພາບ ບໍ່ວ່າແຕ່ວຽກລັດເນາະ ມັນກໍມີຍິງ ແລະ ຊາຍ ແລ້ວກໍວຽກພື້ນຖານ ມັນກໍມີຍິງ ແລະ ຊາຍ. ອັນນີ້ກໍຖືວ່າ ຊຸມນີ້ເຮົາກໍຖືວ່າໄດ້ເອົາພໍ່ແມ່ປະຊາຊົນມາຮ່ວມຮັບຟັງນຳດຽວ ເຂົາເຈົ້າກໍຖືວ່າມີພາບພູມໃຈ ແລ້ວກໍດີໃຈນຳຂັ້ນເທິງນີ້. ກ່ຽວກັບການຈັດກິດຈະກຳໃນຄັ້ງນີ້ເນາະ ເຫັນວ່າມີຄວາມໝາຍຄວາມສຳຄັນຕໍ່ປະຊາຊົນ ແມ່ນຕິດພັນກັບການດຳລົງຊີວິດຂອງປະຊາຊົນ ແລະ ເຫັນວ່າການລົງເຄື່ອນໄຫວເຮັດວຽກກິດຈະກຳໃນຄັ້ງນີ້ ເຫັນວ່າຜູ້ຮັບຜິດຊອບກ່ຽວກັບວຽກງານດັ່ງກ່າວເນາະ ແມ່ນໄດ້ເອົາໃຈໃສ່ ແລ້ວກະຕັ້ງໃຈສຸມທຸກສະຕິປັນຍາ ເພື່ອເຮັດໃຫ້ປະຊາຊົນຢູ່ໃນເຈັດບ້ານເປົ້າໝາຍຂອງເມືອງໝອກນີ້ ໄດ້ຮັບຮູ້ ແລະ ເຂົ້າໃຈຕໍ່ເນື້ອໃນກິດຈະກຳທີ່ພວກເຮົານຳມາເຜີຍແຜ່ໃນຄັ້ງນີ້. ໂຄງການດັ່ງກ່າວແມ່ນໄດ້ຊ່ວຍເຮັດໃຫ້ຂົງເຂດກົດໝາຍຂອງພວກເຮົານີ້ຫຼາຍ, ໂດຍສະເພາະກໍແມ່ນການນຳເອົາບັນດານິຕິກຳ ຫຼືວ່າກົດໝາຍທີ່ປະທານປະເທດເປັນຜູ້ປະກາດໃຊ້ນັ້ນເນາະ ນຳໄປເຜີຍແຜ່ໃຫ້ແກ່ປະຊາຊົນທີ່ຢູ່ຫ່າງໄກສອກຫຼີກ ໄດ້ຮັບຮູ້ ແລະ ເຂົ້າໃຈຫຼາຍຂຶ້ນກວ່າເກົ່າເນາະ ແລະ ນອກຈາກນັ້ນກໍແມ່ນສ້າງຄວາມເຂັ້ມແຂງໃຫ້ແກ່ໜ່ວຍໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານຂອງແຕ່ລະບ້ານ. ສຳລັບຂ້າພະເຈົ້າເນາະ ທີ່ມີຄວາມຮູ້ສຶກພາກພູມໃຈຕໍ່ໂຄງການ ຫຼື ກິດຈະກຳທີ່ນຳມາເຜີຍແຜ່ນີ້ ຖືວ່າຂັ້ນຕອນ ແລະ ວິທີການ ການອະທິບາຍເນື້ອໃນກິດຈະກຳແຕ່ລະຢ່າງເນາະ ຖືວ່າລະອຽດຫຼາຍເນາະ ສາທຽບໃສ່ກິດຈະກຳທີ່ວ່າຂ້າພະເຈົ້າໄດ້ຮ່ວມໃນໄລຍະຜ່ານມາເນາະ ເພາະວ່າຈະມີການຍົກພຶດຕິກຳຂຶ້ນມາແລກປ່ຽນເຊິ່ງກັນແລະກັນລະຫວ່າງທີມງານກັບປະຊາຊົນເນາະ ແລະ ທີມງານພວກເຮົາກໍໄດ້ອະທິບາຍຊີ້ແຈງ ນອກຈາກນັ້ນກໍມີການປະເມີນຄວາມຮັບຮູ້ຂອງປະຊາຊົນວ່າ ຜ່ານການໂຄສະນາເຜີຍແຜ່ໄປແລ້ວນະ ປະຊາຊົນມີຄວາມຮັບຮູ້ ມີຄວາມເຂົ້າໃຈຕໍ່ເນື້ອໃນໜ້ອຍຫຼາຍປານໃດ ອັນນີ້ແມ່ນພວກເຮົາສາມາດປະເມີນເຫັນກັບທີ່ເລີຍເນາະ. ນອກຈາກນັ້ນພວກເຮົາກໍໄດ້ມີການຊົມວິດີໂອ ແລ້ວກໍຕັ້ງເປັນຄຳຖາມໃຫ້ປະຊາຊົນ ແລະ ປະຊາຊົນກໍສາມາດຕອບໄດ້ເນາະ. ອັນນີ້ແມ່ນເຫັນວ່າມີຄວາມຖືກຕ້ອງສອດຄ່ອງ. ຖ້າຫາກວ່າເປັນໄປໄດ້ເນາະ ຂໍຮຽກຮ້ອງມາຍັງໂຄງການນີ້ແຫຼະເນາະ ຊ່ວຍຂະຫຍາຍໄປໃຫ້ມັນໄດ້ຫຼາຍບ້ານກວ່ານີ້ອີກເນາະ.